ສະບາຍດີເນາະທຸກຄົນເນາະ, ຕອນນີ້ບ່າວວິນກະຢູ່ກາງໝູ່ບ້ານ ບ້ານເພຍກາ ແຂວງສະຫວັນນະເຂດ ເມືອງຈຳພອນເນາະທຸກຄົນເນາະ. ມື້ນີ້ເນາະທຸກຄົນເນາະ ມື້ຄືນນີ້ນ້ຳນີ້ຖ້ວມເນາະທຸກຄົນເນາະ, ນ້ຳນີ້ຂຶ້ນມາແຮງຂະໜາດເນາະທຸກຄົນເນາະ. ບ່າວວິນກະຢາກຝາກຄລິບນີ້ເນາະທຸກຄົນເນາະ, ກະຄືວ່າຝາກເຕືອນພໍ່ແມ່ພີ່ນ້ອງຊາວບ້ານທັງຫຼາຍເນາະ ທີ່ວ່າຢູ່ໃນເຂດບ້ານເພຍກາເນາະທຸກຄົນເນາະ, ກະໃຫ້ລະມັດລະວັງແດ່ເດີພີ່ນ້ອງເດີ, ນອນກາງຄ່ຳກາງຄືນເນາະ ກະໃຫ້ລະມັດລະວັງແດ່ພີ່ນ້ອງ. ມື້ນີ້ກະໄດ້ຍິນຂ່າວວ່າ ທາງເທິງເພິ່ນ ຫຼືວ່າທາງອັນນະ ເພິ່ນຊິປ່ອຍນ້ຳລົງມາເນາະທຸກຄົນເນາະ, ເຮົາບໍ່ຮູ້ວ່າເຮົາຈະຮັບນ້ຳໄດ້ຫຼືບໍ່ເນາະທຸກຄົນເນາະ, ວ່ານ້ຳນີ້ຈະຂຶ້ນມາຂະໜາດໃດເນາະທຸກຄົນເນາະ. ຂະໜາດນີ້ກະນ້ຳກະຍັງຖ້ວມໄຮ່ນາແຫຼະເນາະທຸກຄົນເນາະ, ນີ້ ຖ້ວມໝົດເລີຍເນາະທຸກຄົນເນາະ. ຕອນນີ້ກະຄືວ່າເຮືອນຫຼັງນີ້ກະ ນ້ຳນີ້ຂຶ້ນຮອດຕີນເຮືອນແຫຼະທຸກຄົນເນາະ. ເຮົາບໍ່ຮູ້ວ່ານ້ຳນີ້ຈະມາຕອນໃດເນາະທຸກຄົນເນາະ, ກະໃຫ້ພໍ່ແມ່ພີ່ນ້ອງນີ້ລະມັດລະວັງແດ່ເດີທຸກຄົນເດີ, ນອນກາງຄ່ຳກາງຄືນ ເພາະວ່າມັນລະດູຝົນພ້ອມ ແລ້ວກະຊ່ວງນີ້ກະຝົນມັນກະຕົກມາແຮງເນາະທຸກຄົນເນາະ. ບ່າວວິນກະ ຕອນນີ້ບ່າວວິນຢູ່ຖະໜົນເຂົ້າໝູ່ບ້ານ ບ້ານເພຍກາເດີທຸກຄົນເດີ. ນີ້ພີ່ນ້ອງ ນ້ຳນີ້ກຳລັງຂຶ້ນມາແຮງເນາະທຸກຄົນເນາະ, ຂຶ້ນມາຈາກເຊເນາະທຸກຄົນເນາະ, ກະຄືວ່ານ້ຳນີ້ມັນເຂົ້າມາທາງໄຮ່ນາທາງທົ່ງເນາະທຸກຄົນ, ກະຄືນ້ຳນີ້ກຳລັງຂຶ້ນມາຕໍ່ເນື່ອງເດີທຸກຄົນເດີ, ນ້ຳບໍ່ໄດ້ລົດໃດທຸກຄົນ. ບ່າວວິນຢູ່ໃນເສັ້ນທາງ ທາງເຂົ້າໝູ່ບ້ານ ບ້ານເພຍກາເນາະທຸກຄົນເນາະ. ນີ້ພີ່ນ້ອງກະຈະເຫັນເລີຍເນາະທຸກຄົນວ່ານ້ຳນີ້ກຳລັງຂຶ້ນມາປະມານ ບາງໝ່ອງກະພຽງແອວ ບາງໝ່ອງກະປະມານ 2-3 ຄືບແຫຼະເນາະທຸກຄົນເນາະ. ແຕ່ວ່າເຂົາເຈົ້າວ່າຢູ່ຂ້າງໃນພຸ້ນ ນ້ຳນະກຳລັງມາເນາະ. ດຽວບ່າວວິນຈະພາພີ່ນ້ອງໄປເບິ່ງຢູ່ດ້ານໃນກາງໝູ່ບ້ານເນາະ ວ່າມັນຖ້ວມຮອດໃສແຫຼະເນາະທຸກຄົນເນາະ. ນີ້ເນາະທຸກຄົນເນາະ, ກະໃຫ້ພໍ່ແມ່ພີ່ນ້ອງຊາວບ້ານເພຍກາ ຫຼືວ່າແຖວບ້ານໃກ້ໆນີ້ເນາະ ໃຫ້ລະມັດລະວັງເດີທຸກຄົນເດີ, ກະຢ່າໃຫ້ເຜີໃຈເນາະທຸກຄົນເນາະ, ເພາະວ່ານ້ຳນີ້ກຳລັງມາແຮງ. ພີ່ນ້ອງຈະເຫັນເລີຍນີ້ ນ້ຳກາງເຊນີ້ກຳລັງຂຶ້ນປວກເນາະທຸກຄົນເນາະ, ກະຄືວ່ານ້ຳນີ້ກຳລັງມາ ບໍ່ມີຢຸດບໍ່ມີຢ່ອນເນາະທຸກຄົນເນາະ, ກະລະມັດລະວັງໄວ້ເດີພໍ່ແມ່ພີ່ນ້ອງເດີ. ເຮົາຢູ່ກາງນ້ຳເນາະ ບໍ່ຮູ້ວ່າມັນຈະຖ້ວມມານີ້ ເຮົາຈະຮັບມືກັບມັນໄດ້ບໍ່ເນາະທຸກຄົນເນາະ. ນ້ຳ ເຫັນບໍ່ພີ່ນ້ອງ ນ້ຳຂຶ້ນມານີ້ກະຍາກຢູ່ເດ້ທຸກຄົນເອີຍ. ບໍ່ຮູ້ວ່ານ້ຳຖ້ວມມາປີນີ້ນີ້ ຈະຖ້ວມບ້ານບ່າວວິນບໍ່ ຈະຖ້ວມເຮືອນບ່າວວິນບໍ່ເນາະທຸກຄົນເນາະ. ກະບ່າວວິນນອນກາງຄ່ຳກາງຄືນກະລະແວງຢູ່ໄດ໋ທຸກຄົນ. ລະແວງຢ້ານນ້ຳມາຫັ້ນນະ ເພາະວ່າບ່າວວິນກະບໍ່ເຄີຍເຫັນຫັ້ນນະວ່ານ້ຳຖ້ວມຫັ້ນນະທຸກຄົນ. ເພາະວ່າບ້ານບ່າວວິນເອງກະຢູ່ບ້ານໂຄກເນາະ, ບ້ານບ່າວວິນຢູ່ສາມັກຄີໄຊ ຢູ່ບ້ານນາກອຍຫ້ວຍເນາະທຸກຄົນເນາະ. ແຕ່ວ່າບ່າວວິນມາເຮັດເຮືອນຢູ່ບ້ານເມຍເນາະທຸກຄົນເນາະ, ມາຢູ່ກັບພໍ່ເຖົ້າເນາະ ກະເລີຍມາເຮັດເຮືອນຢູ່ພີ້ ກະເລີຍໄດ້ເຫັນນ້ຳຖ້ວມປີນີ້ ປີແລກທີ່ວ່າບ່າວວິນໄດ້ເຫັນນ້ຳເນາະທຸກຄົນເນາະ. ຈາກຄົນທີ່ວ່າບໍ່ເຄີຍຢູ່ບ້ານນ້ຳ ແຕ່ກະໄດ້ຢູ່ບ້ານນ້ຳນີ້ທຸກຄົນເນາະ. ກະນ້ຳນີ້ກຳລັງມາແຮງເດີທຸກຄົນເດີ. ດຽວບ່າວວິນຊິພາທຸກຄົນມາເບິ່ງນ້ຳເນາະ. ຢູ່ ເປັນນ້ຳເຊເດີທຸກຄົນເດີ ເປັນນ້ຳເຊ. ເຫັນບໍ່ພີ່ນ້ອງ ນ້ຳນີ້ກຳລັງມາ ອັນຕະລາຍແຮງເນາະທຸກຄົນເນາະ. ຜູ້ໃດມີເດັກນ້ອຍກະໃຫ້ລະມັດລະວັງແດ່ເດີທຸກຄົນເດີ, ໃຫ້ເບິ່ງແຍງລູກຫຼານໃຫ້ດີໆເນາະ. ນີ້ ເຮືອນີ້ກະຕຽມແລ້ວເນາະທຸກຄົນເນາະ, ກະຄືວ່າຕຽມຊ່ອຍເຫຼືອຊາວບ້ານເພຍກາເນາະ. ຖ້າຫາກວ່ານ້ຳນີ້ມາ ຂຶ້ນມາມື້ໃດ ເອົາບໍ່ທັນກະຈະໃຊ້ເຮືອທີ່ວ່າເພິ່ນຊ່ອຍເຫຼືອນີ້ເນາະ, ເພິ່ນມາປະໄວ້ຢູ່ນີ້ເນາະທຸກຄົນເນາະ. ທາງຜູ້ໃຫຍ່ໃຈດີເພິ່ນເອົາເຮືອມອບໃຫ້ໜຶ່ງລຳເນາະ, ເປັນເຮືອໃຫຍ່ເຕີບເນາະທຸກຄົນເນາະ. ກະຄືວ່າອຳນວຍຄວາມສະດວກໃຫ້ຊາວບ້ານເພຍກາເດີທຸກຄົນເດີ. ກະຄືວ່າຕຽມພ້ອມແຫຼະຕອນນີ້ເນາະ, ຖ້າຫາກວ່ານ້ຳມາເຮົາກະຮັບມືໄດ້ ຊ່ອຍເຫຼືອກັນໄດ້ນະທຸກຄົນ. ກະຄືວ່າບໍ່ໃຫ້ມັນໜັກກວ່ານີ້ເນາະທຸກຄົນເນາະ. ກະຄລິບນີ້ບ່າວວິນກະຢາກຝາກເຖິງພໍ່ແມ່ພີ່ນ້ອງເນາະ ຊາວບ້ານເພຍກາ ຫຼືວ່າແຖວບ້ານໃກ້ໆນີ້ເນາະທຸກຄົນເນາະ, ໃຫ້ລະມັດລະວັງໄວ້ເນາະທຸກຄົນເນາະ. ກະຄືມັນນີ້ຈະມາຕອນຊ່ວງກາງຄືນເດີທຸກຄົນເດີ ນ້ຳນີ້. ຈະເຂົ້າມາຕອນກາງຄືນເນາະ. ຝົນຕົກນີ້ກໍຖືວ່າຈົບເລີຍເດີທຸກຄົນເດີ. ກໍບໍ່ຮູ້ວ່າບ້ານບ່າວວິນນີ້ຈະຖ້ວມບໍ່ເນາະທຸກຄົນເນາະ. ຕອນນີ້ກໍນ້ຳອອກທົ່ງແລ້ວທຸກຄົນ ນີ້ ນ້ຳມັນໄຫຼ. ມັນໄຫຼອອກມາແລ້ວທຸກຄົນ ໃຫ້ລະມັດລະວັງໄວ້ເນາະທຸກຄົນເນາະ. ເຮືອນບ່າວວິນນີ້ກໍສູງເຕີບເນາະ ແຕ່ກໍບໍ່ຮູ້ວ່າຈະຖ້ວມບໍ່ປີນີ້ຫັ້ນນະທຸກຄົນ. ບ່າວວິນກໍຖົມດິນ 100 ປາຍລົດເນາະ ບໍ່ຮູ້ວ່າຈະເອົານ້ຳຢູ່ຫຼືບໍ່ທຸກຄົນເອີຍ. ກໍພາວະນາຢ່າໃຫ້ມັນຖ້ວມເນາະທຸກຄົນເນາະ ກໍຄືບໍ່ຢາກເສຍຫຍັງໄປຫັ້ນນະ ຢ້ານມັນ ບ້ານມັນຜຸ ບ້ານປະຕູໄມ້ເນາະທຸກຄົນ ເພດານຢ້ານມັນປຽກເນາະ. ບ່າວວິນກໍບໍ່ຢາກໃຫ້ມັນຖ້ວມຫັ້ນນະທຸກຄົນ ພາວະນາຊ່ອຍກັນເດີທຸກຄົນເດີ. ຢ່າຄິດວ່ານ້ຳຖ້ວມແລ້ວມ່ວນໄດ໋ທຸກຄົນ ນ້ຳຖ້ວມນີ້ຢູ່ບໍ່ໄດ້ແທ້ໆເດ້ທຸກຄົນ ໄປໃສມາໃສລຳບາກເດີທຸກຄົນເດີ. ນີ້ແຫຼະທຸກຄົນ ເຮືອປະຈຳຕຳແໜ່ງຂອງຜູ້ໃຫຍ່ໃຈດີເພິ່ນຝາກ ເພິ່ນເອົາເຮືອມອບໃຫ້ເນາະທຸກຄົນເນາະ ກໍຄືວ່າອຳນວຍຄວາມສະດວກໃຫ້ຊາວບ້ານເພຍກາເດີ. ກໍຄືວ່ານ້ຳຖ້ວມມື້ໃດກໍຊ່ອຍເຫຼືອກັນໄປເນາະທຸກຄົນເນາະ. ແຕ່ເກີດມາບ່າວວິນກໍບໍ່ເຄີຍພໍ້ໄດ້ເຫັນນ້ຳຖ້ວມເນາະທຸກຄົນເນາະ ເພາະວ່າບ້ານບ່າວວິນມັນບໍ່ມີນ້ຳ ຢູ່ບ້ານໂຄກເນາະ. ແຕ່ມາຢູ່ບ້ານເມຍນີ້ກໍຖືວ່າເສັ້ນທາງກໍຍາກແດ່ ໜ້າຝົນນີ້ເນາະທຸກຄົນເນາະ. ນ້ຳນີ້ມັນຈະເຂົ້າມາໝູ່ບ້ານແລ້ວທຸກຄົນເອີຍ. ຝັ່ງນີ້ກໍເປັນນ້ຳເຊເນາະທຸກຄົນເນາະ. ຂະໜາດຄອກໝູນີ້ ຄອກໝູນີ້ກໍຊິຈົມມິດແຫຼະ ຊິຈົມມິດ ຄອກໝູຄອກແບ້ນີ້ ກາງນ້ຳເລີຍນີ້. ຂ້າງໃນບ້ານເພຍກາເນາະ ອີກຈັກໜ້ອຍນີ້ກໍນ້ຳຂຶ້ນມາແລ້ວທຸກຄົນເອີຍ. ພາວະນາຊ່ອຍກັນເນາະ ຢ່າໃຫ້ມັນຖ້ວມຫຼາຍກວ່ານີ້ ມັນຊິລຳບາກເດີທຸກຄົນເດີ. ອ່ະ ພີ່ນ້ອງ ຊ່ອຍກັນແຊກັນໄປເນາະ ຄລິບນີ້ກະເຕືອນກັນເນາະທຸກຄົນເນາະ ກະລະມັດລະວັງ ໃຜມີລູກຫຼານກະໃຫ້ເບິ່ງແຍງດີໆເນາະ ລະວັງເດັກນ້ອຍເຂົ້າໄປຫຼິ້ນນ້ຳແລ້ວມັນອັນຕະລາຍພີ່ນ້ອງເອີຍ ເອົາບໍ່ທັນເດີ. ຄລິບນີ້ກະຂໍໃຫ້ທຸກຄົນລະມັດລະວັງໄວ້ ຊ່ອຍກັນແຊອອກໄປພີ່ນ້ອງ ຄລິບນີ້ເນາະ ຊາວບ້ານເພຍກາ ຫຼືວ່າຊາວບ້ານແຖວໆນີ້ເນາະ ໄດ້ເຫັນຄລິບນີ້ແລ້ວກະແຊຄລິບນີ້ອອກໄປເດີທຸກຄົນເດີ ຝາກເຕືອນກັນເນາະທຸກຄົນເນາະ. ນອນກາງຄ່ຳກາງຄືນກະໃຫ້ລະມັດລະວັງເດີ ອັນຕະລາຍທຸກຄົນ. ນີ້ເຮືອນີ້ ເຮືອໃຫຍ່ເຕີບເນາະທຸກຄົນເນາະ ເພິ່ນມອບໃຫ້ ເພິ່ນມອບໃຫ້ປະຊາຊົນ ມອບໃຫ້ຊາວບ້ານເນາະ ຖືວ່າຊ່ອຍເຫຼືອ ຖືວ່າຜູ້ໃຫຍ່ເພິ່ນກະມີນ້ຳຈິດນ້ຳໃຈ ຊ່ອຍເຫຼືອສັງຄົມເນາະທຸກຄົນເນາະ. ກະຂອບອົກຂອບໃຈຫຼາຍໆເດີ ທີ່ມອບເຮືອໃຫ້ເນາະ ອຳນວຍຄວາມສະດວກໃຫ້ຊາວບ້ານເພຍກາເນາະທຸກຄົນເນາະ. ອ່ະ ພີ່ນ້ອງ ຄລິບນີ້ກະຝາກທຸກຄົນແຊຄລິບນີ້ອອກໄປເນາະ ບ້ານເພຍກາ ເມືອງຈຳພອນ ແຂວງສະຫວັນນະເຂດເນາະທຸກຄົນເນາະ. ຕອນນີ້ນ້ຳກຳລັງເລີ່ມຖ້ວມແລ້ວທຸກຄົນ ເລີ່ມຖ້ວມແລ້ວ ຈາກຂົວເຊເນາະ ເຂົ້າມາໝູ່ບ້ານນີ້ ຖະໜົນນີ້ເນາະ ນ້ຳນີ້ກຳລັງຂຶ້ນມາເລື້ອຍໆເນາະທຸກຄົນເນາະ. ກະຄືວ່າລໍເບິ່ງຕອນແລງເນາະວ່ານ້ຳນີ້ມັນຈະຂຶ້ນມາຂະໜາດໃດເນາະທຸກຄົນເນາະ. ດຽວບ່າວວິນຈະອັບເດດໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມອີກເນາະທຸກຄົນນະ. ຊ່ອຍກັນແຊພີ່ນ້ອງຄລິບນີ້ເນາະ ເປັນກຳລັງໃຈໃຫ້ພໍ່ແມ່ພີ່ນ້ອງທີ່ຖືກນ້ຳຖ້ວມເນາະ. ລະດູນີ້ກະລະດູຝົນເນາະທຸກຄົນເນາະ ກະເປັນກຳລັງໃຈໃຫ້ພໍ່ແມ່ພີ່ນ້ອງຢູ່ໃນເມືອງ ຫຼືວ່າທີ່ກຳລັງຖືກນ້ຳໂຈມຕີເນາະ ກະບໍ່ຢາກໃຫ້ມັນເກີດເນາະທຸກຄົນເນາະ. ໃນເມື່ອມັນເກີດມາທາງທຳມະຊາດຢູ່ແລ້ວເນາະ ເຮົາກະຕ້ອງຮັບມື ຕ້ອງລະມັດລະວັງຫັ້ນໄວ້ຫັ້ນແຫຼະທຸກຄົນ. ມັນກະບໍ່ມີໃຜຢາກໃຫ້ມັນເກີດເດີທຸກຄົນເດີ. ເປັນກຳລັງໃຈໃຫ້ເນາະທຸກຄົນເນາະ ຂໍໃຫ້ພໍ່ແມ່ພີ່ນ້ອງຜ່ານພົ້ນວິກິດນີ້ໄດ້ເນາະ. ນ້ຳນີ້ກຳລັງມາ ເມື່ອຄືນນີ້ນ້ຳນີ້ບໍ່ໄດ້ຖ້ວມຂະໜາດນີ້ເດ້ທຸກຄົນ ແຕ່ວ່າຕື່ນເຊົ້າມານີ້ນ້ຳນີ້ມາເຕັມທີ່ເລີຍ. ບ້ານບ່າວວິນນີ້ກະຈັກຖ້ວມຫຼືບໍ່ເນາະທຸກຄົນເນາະ. ພີ່ນ້ອງຈະເຫັນເລີຍ ລົດໄຖມາເນາະນີ້ ເອົານ້ຳ ເອົາລົດໄຖໄປເກັບໄວ້ຢູ່ໂຮງຮຽນເນາະທຸກຄົນເນາະ. ເອົາລົດໄຖໄປເກັບໄວ້ຢູ່ໂຮງຮຽນ ຢ້ານນ້ຳຖ້ວມ ຢ້ານໄປບໍ່ໄດ້ ຢ້ານນ້ຳນີ້ຖ້ວມຈັກມັນເນາະທຸກຄົນເນາະ. ກໍຄືວ່າໄປເກັບ ຜູ້ໃດກໍເອົາລົດໄຖນີ້ໄປເກັບໄວ້ຢູ່ສູນ ໂຮງຮຽນທີ່ວ່າຜູ້ໃຫຍ່ໃຈດີເພິ່ນສ້າງໄວ້ເນາະ. ເພິ່ນຖົມດິນບັກຫຼາຍໆຢູ່ພຸ້ນເນາະ ເປັນໂນນ ເປັນສະຖານທີ່ທີ່ວ່າເກັບລົດ ຫຼືວ່າອຳນວຍຄວາມສະດວກໃຫ້ປະຊາຊົນ ເວລາຖືກປະສົບໄພ ຖືກນ້ຳຖ້ວມຈັ່ງຊີ້ນະທຸກຄົນ. ຄືວ່າໄປໜຶ້ງເຂົ້າໜຶ້ງນ້ຳຢູ່ພຸ້ນ ທຳມາຫາກິນຢູ່ພຸ້ນໄດ້ໄລຍະໜຶ່ງເນາະທຸກຄົນເນາະ. ກະຄລິບນີ້ກະຊ່ອຍແຊກັນອອກໄປເດີທຸກຄົນເດີ. ບ່າວວິນກະເປັນກຳລັງໃຈໃຫ້ພໍ່ແມ່ພີ່ນ້ອງທີ່ກຳລັງສູ້ກັບນ້ຳຖ້ວມເນາະທຸກຄົນເນາະ. ສູ້ໆ ຂໍໃຫ້ທຸກຄົນຜ່ານວິກິດນີ້ໄປໄດ້ນຳກັນເນາະທຸກຄົນເນາະ. ຢູ່ດີມີແຮງເນາະທຸກຄົນເນາະ.